ກອງປະຊຸມຄົ້ນຄວ້າປຶກສາຫາລືເພື່ອຄວາມເປັນເອກະພາບທາງດ້ານວິຊາການກ່ຽວກັບແຜນທີ່ເຂດປະເມີນລາຄາ ແລະ ອັດຕາຄິດໄລ່ທີ່ດິນສິ່ງປຸກສ້າງໃນເມືອງທ່າໂທມ ແຂວງໄຊສົມບູນ ໄດ້ຈັດຂຶ້ນຢູ່ທີ່ສະໂມສອນຫ້ອງວ່າການເມືອງ ໃນວັນທີ 10 ກໍລະກົດ 2019 ນີ້ ໂດຍພາຍໃຕ້ການເປັນປະທານຂອງທ່ານ ບຸນທອນ ປັນແກ້ວ ຮອງເລຂາພັກເມືອງ, ຮອງເຈົ້າເມືອງ, ຜູ້ຊີ້ນຳວຽກງານເສດຖະກິດ, ທ່ານ ບຸນຫຼາຍ ທົນນະວົງສາ ຮອງຫົວໜ້າພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງໄຊສົມບູນ. ເຂົ້າຮ່ວມກອງປະຊຸມໃນຄັ້ງນີ້ມີຄະນະທີມງານຈາກກະຊວງ, ພະແນກ, ຫ້ອງການຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ພ້ອມດ້ວຍບັນດາຜູ້ຕາງໜ້າຫ້ອງການທີ່ກ່ຽວຂ້ອງຂອງເມືອງເຂົ້າມາຮ່ວມ, ເຊິ່ງເປັນກຽດກ່າວເປີດພິທີ ແລະ ມີຄຳເຫັນໃຫ້ທິດຊີ້ນຳຂອງທ່ານ ບຸນທອນ ປັນແກ້ວ ຮອງເລຂາພັກເມືອງ ແລະ ທ່ານ ບຸນຫຼາຍ ທົນນະວົງສາ ຮອງຫົວໜ້າພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ. ກອງປະຊຸມດັ່ງກ່າວໄດ້ຮັບຟັງຜ່ານຜົນການປະເມີນລາຄາທີ່ດິນ ແລະ ສິ່ງປຸກສ້າງຂອງທ່ານນາງ ນວນຕາ ສິດທິປັນຍາ ຮອງຫົວໜ້າພະແນກປະເມີນລາຄາທີ່ດິນ ແລະ ສິ່ງປຸກສ້າງ ກົມທີ່ດິນ ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ໂດຍທ່ານໄດ້ສະເໜີກ່ຽວກັບການກຳນົດເຂດປະເມີນລາຄາທີ່ດິນ ແລະ ສິ່ງປຸກສ້າງທົ່ວເມືອງທ່າໂທມ. ຈາກນັ້ນກໍໄດ້ສະເໜີໃຫ້ບັນດາຜູ້ຕາງໜ້າຈາກພາກສ່ວນຕ່າງໆມີຄຳເຫັນ, ເຮັດໃຫ້ກອງປະຊຸມມີຄວາມເຫັນດີເປັນເອກະພາບກັນ ແລະ ຮັບຮອງເອົາເນື້ອໃນກອງປະຊຸມດັ່ງກ່າວ, ໂດຍເຫັນດີເປັນເອກະພາບກັນກຳນົດເອົາລະຫັດເມືອງທ່າໂທມໃຊ້ຕົວອັກສອນຫຍໍ້ວ່າ B, ກຳນົດເຂດປະເມີນລາຄາເປັນສີ່ປະເພດຖະໜົນ, ກຳນົດລາຄາສິ່ງປຸກສ້າງເປັນຫົກ ແລະ ເອກະພາບສ້າງແຜນເຂດປະເມີນລາຄາທີ່ດິນອອກເປັນ 18 ເຂດ ເພື່ອເປັນນິຕິກຳຮັບໃຊ້ວຽກງານຈົດທະບຽນກ່ຽວກັບວຽກງານທີ່ດິນຂອງເມືອງທ່າໂທມ. ຕອນທ້າຍຍັງໄດ້ຮັບຟັງການໂອ້ລົມຂອງທ່ານ ບຸນທອນ ປັນແກ້ວ ຮອງເລຂາພັກເມືອງ, ເຊິ່ງກ່ອນອື່ນທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍມາຍັງກະຊວງ, ພະແນກ ແລະ ຫ້ອງການຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ທີ່ໄດ້ເອົາໃຈໃສ່ຕໍ່ວຽກງານທີ່ດິນຂອງເມືອງທ່າໂທມຕະຫຼອດມາ ແລະ ທ່ານຍັງໄດ້ຮຽກຮ້ອງມາຍັງທຸກພາກສ່ວນ ຈົ່ງພ້ອມກັນເອົາໃຈໃສ່ສະໜອງຂໍ້ມູນທີ່ດິນທີ່ຕົນເອງຮັບຜິດຊອບ ເພື່ອເຮັດໃຫ້ໄດ້ຂໍ້ມູນຕົວຈິງ ແລະ ຖືກຕ້ອງ, ມອບໃຫ້ຫ້ອງການຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມເມືອງ ເປັນໃຈກາງໃນການປະສານສົມທົບກັບພາກສ່ວນທີ່ກ່ຽວຂ້ອງໃຫ້ຊາບທົ່ວເຖິງກັນ ໃນການກຳນົດປະເມີນລາຄາທີ່ດິນໃນຂົງເຂດເມືອງທ່າໂທມ ເພື່ອຄວາມເປັນເອກະພາບກັນ ແລະ ປະຕິບັດໃນຕໍ່ໜ້າ. ສະນັ້ນ ຂ້າພະເຈົ້າຕາງໜ້າໃຫ້ແກ່ອົງການປົກຄອງເມືອງທ່າໂທມ ກໍຄືຕະຫຼອດຮອດພະນັກງານ ທະຫານ ຕຳຫຼວດ ແລະ ປະຊາຊົນບັນດາເຜົ່າພາຍໃນເມືອງທ່າໂທມນີ້ ແລະ ຂໍມີຄຳເຫັນຈຳນວນໜຶ່ງ ເພື່ອເປັນການເປັນທິດໃຫ້ແກ່ການຈັດຕັ້ງປະຕິບັດ. ສະນັ້ນ ໃນໄລຍະເວລາໜຶ່ງມື້ເຄິ່ງຜ່ານມາ ພວກເຮົາກໍໄດ້ມີການສຸມໃສ່ເພື່ອປຶກສາຫາລື ແລ້ວກໍປ້ອນຂໍ້ມູນໃຫ້ແກ່ທາງກະຊວງຊັບພະຍາກອນທຳມະຊາດ ສິ່ງແວດລ້ອມ ເພື່ອເປັນຂໍ້ມູນພື້ນຖານໃຫ້ແກ່ເມືອງທ່າໂທມຂອງເຮົາ ໃຫ້ໄດ້ຖືກຈັດຕັ້ງປະຕິບັດ. ຄາດວ່າແມ່ນ ອາດຈະແມ່ນປີ 2020 ອາດຈະໄດ້ຖືກຈັດຕັ້ງປະຕິບັດຕໍ່ກັບບັນດານິຕິກຳຕ່າງໆນີ້. ສະນັ້ນ ທັງໝົດເຫຼົ່ານີ້ ບັນດາທ່ານ ບັນດາສະຫາຍທີ່ຕາງໜ້າໃຫ້ແກ່ແຕ່ລະຫ້ອງການ ກໍໄດ້ສົມຈິດສົມໃຈ ແລະ ກໍໄດ້ເອົາໃຈໃສ່ໃນການປະກອບຄຳເຫັນ ແລ້ວກໍມີການເປັນເອກະພາບກັນ, ເຊິ່ງໃນນັ້ນກໍແມ່ນຂໍຂອບໃຈຢ່າງສູງ ທີ່ນຳພາໂດຍທີມງານມາຈາກກະຊວງຊັບພະຍາກອນທຳມະຊາດ ທີ່ໄດ້ອະທິບາຍລະອຽດ ແລ້ວກໍໃຫ້ຄຳຕອບລະອຽດຈະແຈ້ງ. ສະນັ້ນ ຕໍ່ກັບບັນຫາດັ່ງກ່າວນີ້ ຂ້າພະເຈົ້າໃນນາມຕາງໜ້າໃຫ້ແກ່ອົງການປົກຄອງເມືອງອີກເທື່ອໜຶ່ງ ກໍຂໍສະແດງຄວາມຍ້ອງຍໍຊົມເຊີຍມາ ນະ ໂອກາດນີ້ຢ່າງສຸດໃຈ ຂໍຊົມເຊີຍ. ແສງແດດອ່ອນໆ ສ່ອງມາຜ່ານເງົາຕົ້ນໄມ້ ຫຼັບນອນພັກຜ່ອນອົບອຸ່ນໃຈ ອາກາດດີໆ ສາຍລົມພັດຜ່ານດອກໄມ້ ສູດດົມກິ່ນຫອມ ໂລກສົດໃສ ແຕ່ວັນນີ້ອາກາດດີໆ ບໍ່ມີໃຫ້ເຮົາ ມົນລະພິດເນົ່າໆ ຢູ່ຮອບຕົວເຮົາ ມີແຕ່ແດດຮ້ອນແຜດເຜົາ ອີກບໍ່ນານເຮົາຄົງຕ້ອງຕາຍ.